ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການລົມກັນວັນອາທິດເນາະ. ສ່ວນວ່າຫົວຂໍ້ທີ່ພວກເຮົາຈະນຳສະເໜີໃນອາທິດນີ້ ກໍກ່ຽວກັບການບໍລິການ, ການຈຳໜ່າຍຄຳ ແລະ ສິນຄ້າມີຄ່າຕ່າງໆ, ລວມເຖິງຂໍ້ມູນກ່ຽວກັບການສະສົມຄຳນີ້ຈະມີຂໍ້ດີແນວໃດໃນການລົງທຶນເພື່ອເປັນຊັບສິນໃນອະນາຄົດ. ສ່ວນວ່າລາຍລະອຽດຕ່າງໆຈະມີແນວໃດແດ່, ເຮົາໄປພົບເພິ່ນພ້ອມກັນເລີຍ. ສະບາຍດີ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລ້ວກໍຈະໃຫ້ຂໍ້ມູນກ່ຽວກັບການບໍລິການ, ການຈຳໜ່າຍພວກສິນຄ້າປະເພດຄຳ ແລະກໍການບໍລິການກັບລູກຄ້າທີ່ສົນໃຈກ່ຽວກັບສິນຄ້າເຫຼົ່ານີ້, ລວມເຖິງຂໍ້ມູນການເກັບສະສົມຄຳເພື່ອຈະເປັນທຶນໃນອະນາຄົດສຳລັບການລົງທຶນເນາະ. ໃນມື້ນີ້ກໍແມ່ນທ່ານນາງ ນຸ່ນສະຫວັນ ເຈົ້າຂອງຮ້ານ Next Gold Jewelry ນັ້ນເອງ. ເຈົ້າ ສະບາຍດີນ້ອງ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ກ່ອນອື່ນເບິດ ຂ້າພະເຈົ້າຕ້ອງຂໍຂອບໃຈທາງທີມງານໂທລະພາບແຫ່ງຊາດລາວຊ່ອງ 3 ເນາະ ທີ່ໃຫ້ຄວາມສົນໃຈກ່ຽວກັບພາລະກິດຂອງພວກເຮົາ. ຂ້າພະເຈົ້າ ນຸ່ນສະຫວັນ ດາລາສຸກ ເປັນປະທານ ແລະ ຜູ້ບໍລິຫານ Next Gold Jewelry ເຈົ້າ. ຖືວ່າຍັງເປັນຜູ້ບໍລິຫານທີ່ຍັງໜຸ່ມນ້ອຍ ແລະກໍງາມອີກ. ເຈົ້າ ຂອບໃຈ. ຄັນເຫັນ ເຈົ້າ ຄັນເຫັນທາງນອກນີ້ ອ້າຍກໍຄິດວ່າໜ້າຈະເປັນເຈົ້າຂອງສູນຄວາມງາມໃດສູນຄວາມງາມໜຶ່ງເດ້ນີ້. ເຈົ້າ ຂອບໃຈ. ຊັ້ນກ່ອນຈະໄປເວົ້າເລື່ອງການບໍລິການ ຫຼືວ່າການຈຳໜ່າຍຄຳ ຫຼື ວັດຖຸມີຄ່າຢູ່ຮ້ານເຮົານີ້ ຖາມທີ່ໄປທີ່ມາຂອງ Next Gold Jewelry ກ່ອນ ໃນການເລີ່ມຕົ້ນນີ້ມາແນວໃດ? ເຈົ້າ ກ່ອນອື່ນທີ່ພວກຂ້າພະເຈົ້າຈະມາເປີດຮ້ານເນາະ ຂ້າພະເຈົ້າເອງມີຄວາມມັກຮັກໃນເຄື່ອງປະດັບ ໂດຍສະເພາະແມ່ນເຄື່ອງປະດັບຄຳແທ້ເນາະ ແລ້ວກະເພັດແທ້ທຳມະຊາດ ອັນຍະມະນີຕ່າງໆຈາກທຳມະຊາດເນາະ. ເຈົ້າ. ແລ້ວກະມີຄວາມຝັນຢາກຈະເປັນສ່ວນໜຶ່ງໃນການແຊມົນສະເໜ່ຂອງເຄື່ອງປະດັບ. ເຈົ້າ. ເຈົ້າ. ຊັ້ນກ່ອນທີ່ຈະມາເຮັດເປັນຮ້ານ Next Gold Jewelry ທຸກມື້ນີ້ ກ່ອນໜ້ານີ້ນ້ອງເຮັດທຸລະກິດດ້ານໃດມາກ່ອນ? ກ່ອນໜ້ານີ້ແມ່ນເປັນ Next Brand Name ລາວເນາະ. ຂ້າພະເຈົ້ານຳເຂົ້າເຄື່ອງແບຣນເນມຕ່າງໆຈາກຕ່າງປະເທດມາຂາຍຢູ່ໃນລາວເຈົ້າ. ເປັນປະເພດກະເປົາ ຫຼືວ່າເກີບພວກນີ້ບໍ່ ຫຼືວ່າແນວໃດ? ໂດຍ ແມ່ນລະ ຄົບເຊັດເລີຍ ກ່ຽວກັບ Luxury Good. ເປັນແບຣນດັງໆຢູ່ຕ່າງປະເທດນຳເຂົ້າມາບໍ່? ເຈົ້າ ແມ່ນລະ. ຕົວນັ້ນເຮົາເອົາເຂົ້າມານີ້ເປັນຈຳໜ່າຍເປັນມືໜຶ່ງ ຫຼືເປັນມືສອງ? ທັງມີແບຣນນິວ ແລ້ວກໍ used ເລີຍ ມີມືໜຶ່ງ ແລ້ວກໍມືສອງເຈົ້າ. ແມ່ນຮັບຊື້ຂາຍພາຍໃນປະເທດ ແລ້ວກໍສົ່ງອອກ. ຊັ້ນປັດຈຸບັນນີ້ ສິນຄ້າແບຣນເນມພວກນັ້ນເຮົາກໍຍັງຈຳໜ່າຍຢູ່ບໍ່? ແມ່ນລະ ຈຳໜ່າຍຢູ່ເຈົ້າ. ອໍ ໄປພ້ອມໆ 10 ກວ່າປີລະ. ໂອ້ 10 ກວ່າປີ. ແມ່ນ. ໂອ້ ສະແດງວ່າລູກຄ້າຕ້ອງໝັ້ນໃຈເນາະ ເພາະວ່າຈະເປັນຂອງແທ້ຊີ້. ຊັ້ນຕອນນັ້ນເຮົາຈຳໜ່າຍນີ້ ພວກສິນຄ້າແບຣນເນມພວກນັ້ນເປັນ ເຮົາຈຳໜ່າຍມີໜ້າຮ້ານບໍ່ ຫຼືວ່າຈຳໜ່າຍເປັນອອນລາຍເປັນຫຼັກ? ແລກໆເລີຍແມ່ນຂ້າພະເຈົ້າເຮັດອອນລາຍເນາະ ແລ້ວກະຫາກໍມາເປີດໜ້າຮ້ານນີ້ ກໍຄືແມ່ນບ່ອນນີ້ເລີຍ ບ່ອນທີ່ເຮົານັ່ງເລີຍ ບ່ອນເຮົາມາສຳພາດນີ້ເນາະ. ແມ່ນລະ. ຊັ້ນໂຕ Next Gold Jewelry ນີ້ ເຮົາເລີ່ມເປີດມານີ້ດົນປານໃດລະ? ເຮົາຫາກັບ Grand Opening ປະມານ 2 ເດືອນເຈົ້າ ແຕ່ວ່າຜົນຕອບຮັບກໍຖືວ່າຄ່ອນຂ້າງດີ. 2 ເດືອນ. ຊັ້ນ 2 ເດືອນນີ້ກໍຖືວ່າຢູ່ໃນໄລຍະທີ່ລາຄາຄຳມີການຜັນຜວນ ແມ່ນ ຄ່ອນຂ້າງຈະກະໂດດຂຶ້ນມາຫຼາຍເລີຍເນາະ. ແມ່ນແລ້ວ. ຊັ້ນເຮົາໄດ້ມີສຶກສາຂໍ້ມູນແນວໂນ້ມຂອງລາຄາກ່ອນທີ່ຈະມາເປີດບໍ່ເນາະ? ແນ່ນອນຢູ່ແລ້ວເນາະ ເພາະວ່າອັນ ນ້ອງເອງກະເບິ່ງກຣາຟຄຳຕະຫຼອດ ເບິ່ງລາຄາຄຳຕະຫຼາດໂລກວ່າເປັນຈັ່ງໃດແລ້ວອີ່ຫຍັງ. ແມ່ນ. ແລ້ວອັນສິນຄ້າ ຫຼັງຈາກເປີດມາ 2 ເດືອນກວ່າໆເນາະ ປັດຈຸບັນນີ້ສິນຄ້າຢູ່ຮ້ານເຮົາເດ ມັນມີສິນຄ້າປະເພດໃດແດ່? ກະເຫັນມີຄຳ ແລ້ວກະຈະເປັນປະເພດທາງໜ້າຈະເປັນເພັດບໍ່? ເຈົ້າ ແມ່ນລະ. ຮ້ານ Next Gold Jewelry ຂອງພວກເຮົາເນາະ ບໍລິການຄົບວົງຈອນກ່ຽວກັບເຄື່ອງປະດັບເລີຍ ບໍ່ວ່າຈະເປັນເຄື່ອງປະດັບຄຳແທ້ບໍລິສຸດ 99.99% ແລະ ເພັດແທ້ທຳມະຊາດເທົ່ານັ້ນເນາະ. ຮ້ານເຮົາບໍລິການຄົບໝົດເລີຍ ມີສາຍຄໍ ແຫວນ ຕ່າງຫູ ທຸກຢ່າງທີ່ເປັນເຄື່ອງປະດັບເຈົ້າ. ແລະ ສ່ວນຫຼາຍລູກຄ້າທີ່ເຂົາເຈົ້າມາຊື້ສິນຄ້າຢູ່ຮ້ານເຮົາຊີ້ນະ ສ່ວນຫຼາຍແມ່ນສິນຄ້າປະເພດໃດທີ່ເປັນທີ່ນິຍົມຫຼາຍກວ່າໝູ່? ສິນຄ້າທີ່ເປັນທີ່ນິຍົມເນາະ ກໍສ່ວນຫຼາຍກະ ຖ້າເປັນຄຳກໍຕ້ອງເປັນສາຍຄໍ ລູກຄ້າກ່ອນອື່ນໝົດຕ້ອງຄິດຫາສາຍຄໍ. ແມ່ນ ຖ້າເປັນເພັດກໍຕ້ອງແມ່ນແຫວນເພັດ. ແມ່ນ. ຈຸດເດັ່ນ ແລ້ວກະຈຸດທີ່ເປັນເອກະລັກຂອງຮ້ານເຮົາເດ ແມ່ນໂຕໃດ? ຮ້ານຂອງພວກເຮົາມີຈຸດເດັ່ນ ແລະ ເອກະລັກສະເພາະໂຕເລີຍເນາະ ໂດຍສະເພາະແມ່ນລວດລາຍທີ່ເປັນເອກະລັກໂດຍສະເພາະຮ້ານ ບໍ່ຊ້ຳໃຜ ບໍ່ຄືໃຜ ເພາະວ່າ ຊ່າງຂອງພວກເຮົາເນາະ ມີການດີໄຊເນີຂຶ້ນແບບ ເຈົ້າ ຈາກຄອມພິວເຕີ ແລ້ວກະຈຶ່ງອອກແບບມາໃຫ້ເຮົາເບິ່ງເນາະ ແລ້ວກະຈຸດເດັ່ນທີ່ສຸດກະແມ່ນລາຍອິນເດຍ ລາຍດູໄບ ໂອ້ ເຈົ້າ ລາຍລາວປະສົມປະສານສະໄໝໃໝ່ ເຈົ້າ ຮັບຮອງວ່າບໍ່ຄືໃຜແນ່ນອນ. ມາຮ້ານເຮົານີ້ ເລື່ອງລວດລາຍຈະຫຼາກຫຼາຍ ສາມາດເວົ້າແບບນັ້ນໄດ້ເລີຍເຈົ້າ. ຄືໂຕຄຳທີ່ນ້ອງໃສ່ນີ້ກໍຈະເປັນລາຍປະເພດໃດໂຕນີ້? ໂຕນີ້ຈະເປັນລາຍລາວປະສົມປະສານສະໄໝໃໝ່ເຈົ້າ. ໂຕນີ້ເປັນທາງຮ້ານເຮົາອອກແບບເອງເລີຍ? ແມ່ນແລ້ວ ອອກແບບເອງທຸກຢ່າງ. ໂອ້ ໂຕນີ້ຖາມກ່ອນ ມີຈັກບາດນີ້ ໂຕນີ້ທີ່ໃສ່ຢູ່ ຢູ່ໃນຄໍນີ້ແມ່ນ 10 ບາດ. 10 ບາດ. ສິນຄ້າຢູ່ຮ້ານເຮົາເດ ໂຕນີ້ 10 ບາດລະ ເລີ່ມຕົ້ນເດ ເຮົາເລີ່ມຈາກຫຸ່ນ ຫຼືວ່າເລີ່ມຈາກບາດຂຶ້ນເມືອເດ? ຮ້ານເຮົາກໍຈະແບບວ່າເລີ່ມຈາກປະມານ 2 ສະຫຼຶງຂຶ້ນໄປເນາະ ເພາະວ່າມັນຈະເກັບລາຍລະອຽດຫຼາຍໆຢ່າງ. ແມ່ນ ເລີຍເຮັດນ້ຳໜັກໜ້ອຍ ບໍ່ຄ່ອຍໄດ້ປານໃດ. ອໍ ມັນຈະເປັນເລື່ອງລວດລາຍເດ້ເນາະ. ແມ່ນລະ. ເພາະວ່າຖ້າຄຳໜ້ອຍຊີ້ ມັນກໍຈະລວດລາຍອາດຈະບໍ່ໄດ້ຫຼາຍເນາະ. ແມ່ນລະ. ຖ້ານ້ອງແນະນຳເບິ່ງທາງໜ້າ ຄືສອງອັນນີ້ ຄຳນີ້ກໍຖືວ່າງາມເດ້ນີ້. ເຈົ້າ ໂຕນີ້ກໍຄື ໂຕນີ້ຈະເປັນລາຍແບບວ່າອິນເດຍເນາະ ອັນນີ້ກໍຈະປະສົມມຸກ ມຸກກໍຈະເປັນມຸກບໍ່ແມ່ນລາຄາແພງປານໃດເນາະ ມຸກສັງເຄາະ ແຕ່ວ່າເກຣດດີ. ແມ່ນ ອິນເດຍໂຕນີ້ຫຼັກໆເລີຍເນາະ ກໍຄືອັນປະເທດເພິ່ນ ເພິ່ນກໍຈະມັກໃສ່ສາຍອັນຫ້ອຍປະມານນີ້ຮູດເລີຍ. ເຈົ້າ ໃສ່ງ່າຍເດ້. ແມ່ນລະ ໂຕນີ້ ແມ່ນລະ. ໂຕນີ້ຈັກບາດຢູ່ໂຕນີ້? ໂຕນີ້ແມ່ນລວມທັງໝົດ 12 ບາດ. 12 ບາດ. ແມ່ນລະ. ສ່ວນໂຕນີ້ແມ່ນດູໄບເນາະ. ອັນນີ້ເຮົາຈະມີການແຕ້ມສີລົງໄປໃນນີ້ ເພື່ອໃຫ້ໄດ້ອັນ ໃຫ້ໄດ້ຄວາມງາມ ແລ້ວກໍເພີ່ມຄວາມສີສັນຂຶ້ນ. ແມ່ນ ສ່ວນໂຕນີ້ແມ່ນເພັດແທ້ທຳມະຊາດເນາະ. ເພັດທຸກເມັດແມ່ນເຂົ້າຫ້ອງແລັບກ່ອນ ແລ້ວກໍເພື່ອເຊັກເບິ່ງວ່າແມ່ນເພັດແທ້ທຳມະຊາດ. ສ່ວນເມັດໃຫຍ່ໂຕນີ້ແມ່ນລະ 4 ກະລັດ. ໂອ້ ແມ່ນລະ ທຸກຢ່າງຕ້ອງອອກຈາກສະຖາບັນສາກົນເນາະ ຮອງຮັບກໍຄື GIA. ໂຕນີ້ໝັ້ນໃຈໄດ້ ເພາະເຮົາກໍມີໃບເຊີໃຫ້ເວລາມາຊື້ເນາະ. ບັດນີ້ມາຖາມເພີ່ມຕື່ມໂຕເລື່ອງເພັດຊີ້ເນາະ. ເຈົ້າ. ຈັກກະລັດຂຶ້ນເມືອທີ່ຮ້ານເຮົາຂາຍຊີ້ນະ ຖ້າເປັນປະເພດແຫວນຈັ່ງຊີ້? ອໍ ກະມີຄົບໝົດເລີຍເນາະ ກະສ່ວນຫຼາຍກະຖ້າແມ່ນເມັດ 30 ຕັງຂຶ້ນໄປ ອໍ ກະມີ ຈະມີ GIA ແຕ່ຖ້າ 30 ຕັງລົງມາກະບໍ່ມີ GIA ແຕ່ເຮົາກະຜ່ານການກວດສອບຈາກທາງ Nexco Jewelry ເບິດແລ້ວວ່າໝັ້ນໃຈວ່າເປັນເພັດແທ້ທຳມະຊາດ. ເຮົາມີຫຼາຍຕົວເລືອກໃຫ້ອັນລູກຄ້າໄດ້ເລືອກເນາະ. ແມ່ນລະ. ອາດຈະເວົ້າເລື່ອງງົບປະມານແດ່. ແມ່ນລະ. ໂຕນີ້ ສາມາດຕັ້ງງົບມາໃຫ້ເຮົາໄດ້ເລີຍວ່າ ຄືສົມມຸດວ່າມີງົບປະມານ 50 ລ້ານກີບ ເຮັດແບບນີ້ໃຫ້ເຮົາໄດ້ບໍ່? ເຮົາກໍເຮັດໄດ້ ເຮົາກໍປະສົມເມັດນ້ອຍເຂົ້າໄປ ບໍ່ໃສ່ເມັດໃຫຍ່ຫຼາຍ. ເຮົາກໍອອກແບບໃຫ້ລູກຄ້ານຳໂຕນີ້. ແມ່ນລະ. ພວກເຮົາໃຫ້ຄຳປຶກສາກ່ຽວກັບເຄື່ອງປະດັບທຸກຢ່າງເລີຍ. ແມ່ນ ໃຫ້ເຂົ້າກັບໄລຟ໌ສະໄຕລ໌ຂອງທຸກທ່ານ. ບັດນີ້ກັບມາຖາມເລື່ອງຄຳອີກບາດໜຶ່ງ ເຮົາກໍມີລວດລາຍທີ່ເປັນເອກະລັກໂດດເດັ່ນເນາະ. ແມ່ນລະ. ແລະ ເປັນລວດລາຍທົ່ວໄປທີ່ແບບຄົນລາວເຮົາໃສ່ນີ້ ກໍມີຈຳໜ່າຍຄືກັນບໍ່? ມີຈຳໜ່າຍ ກໍຄືລາຍລາວປະສົມປະສານສະໄໝໃໝ່ເນາະ ກໍຈະມີປະສົມປະສານລະຫວ່າງວັດທະນະທຳລາວ ແລ້ວກະບູຮານ ແລ້ວກະສະໄໝໃໝ່. ແມ່ນ ມີຄົບໝົດເລີຍ. ເຈົ້າ ແລະ ນອກຈາກເປັນປະເພດຄຳຮູບປະພັນເນາະ ທີ່ເຮົາຈຳໜ່າຍ ແລະ ປະເພດເປັນແບບຄຳແທ່ງ ຫຼືວ່າຄຳປະເພດອື່ນ ເຮົາກໍມີຈຳໜ່າຍບໍ່? ຮ້ານຂອງພວກເຮົາຈະເນັ້ນຈຳໜ່າຍຄຳທີ່ເປັນເຈວເວີຣີເທົ່ານັ້ນເນາະ. ອໍ ເປັນຮູບປະພັນ. ແມ່ນລະ ເປັນຮູບປະພັນ ເປັນເຄື່ອງ. ແລ້ວອັນ ສົມມຸດວ່າລູກຄ້າເຂົາເຈົ້າສົນໃຈ ຢາກໃຫ້ເຮົາອອກແບບພວກຄຳເນາະ ໃຫ້ນີ້ ຕ້ອງຄຳປະມານເທົ່າໃດຈຶ່ງສາມາດອໍເດີໄດ້ຊີ້ນະ? ຄຳຮ້ານເຮົາຈະ 99.99% ເລີຍ ຫຼືວ່າ 24K ເນາະ ເທົ່ານັ້ນ. ເພາະວ່າທຸກຢ່າງທີ່ເຮົາອອກໄປ ກໍຕ້ອງອັນຜ່ານການກວດດ້ວຍເຄື່ອງຈັກທີ່ທັນສະໄໝຂອງພວກເຮົາເນາະ ທີ່ຮອງຮັບຈາກມາດຕະຖານສາກົນເນາະ ວ່າເປັນຄຳ 99.99% ແທ້. ແລະ ປັດຈຸບັນນີ້ກໍຖືວ່າລາຄາຄຳກໍມີການຜັນຜວນເນາະ ຄິດວ່າໜ້າຈະກະທົບກັບຫຼາຍໆຮ້ານຄຳຈັ່ງຊີ້ນະ. ສຳລັບຮ້ານເຮົາເດ ເປີດມາ 2 ເດືອນນີ້ພົບບັນຫາໂຕໃດແດ່ ແລ້ວເຮົາຮັບມືກັບບັນຫາພວກນີ້ແນວໃດ? ເຈົ້າ, ດັ່ງທີ່ຮູ້ດີກັນເນາະ ລາຄາຄຳຊ່ວງນີ້ກໍມີການເໜັງຕີງຢ່າງຮຸນແຮງເລີຍ ຍ້ອນຫຼາຍໆປັດໄຈເລີຍເນາະ ບໍ່ວ່າຈະເປັນຄວາມບໍ່ສະຖຽນລະພາບຂອງເສດຖະກິດໂລກ ແລ້ວກະຄວາມກັງວົນທາງດ້ານເງິນເຟີ້. ໃນລາຄາຊ່ວງຂາຂຶ້ນແບບນີ້ກໍຈະມີການ ຈະເຫັນໄດ້ເລີຍວ່າໃນຕະຫຼາດຄຳຈະມີການທຸລະກຳຈຳນວນຫຼາຍເຈົ້າ. ແຕ່ວ່າເຖິງຢ່າງໃດກໍຕາມເນາະ ຄຳຍັງເປັນຊັບສິນທີ່ສາມາດຊື້ຂາຍໄດ້ຢ່າງງ່າຍດາຍ ແລ້ວກໍເປັນໄປຕາມກົນໄກຕະຫຼາດໂລກເນາະ ແລ້ວກໍຍັງເປັນຊັບສິນທີ່ຖືວ່າ ໂລກໃຫ້ຄຳເປັນຊັບສິນທີ່ປອດໄພ, ແຕ່ວ່າໃນໄລຍະຍາວນີ້ ຄຳມູນລະຄ່າສູງຂຶ້ນໄປເລື້ອຍໆ. ວ່າພວກເຮົາກະພະຍາຍາມບໍ່ເປັນພຽງແຕ່ຜູ້ໃຫ້ບໍລິການເຄື່ອງປະດັບເນາະ, ແຕ່ວ່າຢາກໃຫ້ເຄື່ອງປະດັບນັ້ນເປັນມູນຄ່າຂອງທ່ານໄປພ້ອມໆກັນ. ເພາະການລົງທຶນກັບຄຳນີ້ ກະຄິດວ່າໜ້າຈະປອດໄພໃນລະດັບໜຶ່ງສຳລັບການລົງທຶນເນາະ, ເພາະວ່າລາຄາຄຳກະມີການຂະຫຍັບໂຕ ຫຼືວ່າເໜັງໂຕຂຶ້ນຕະຫຼອດຈັ່ງຊີ້ເນາະ. ແມ່ນແລ້ວ. ແລ້ວລາຄາຄຳຂຶ້ນສູງແບບນີ້ ແລ້ວລູກຄ້າເຮົາເດ ມີຜົນກະທົບບໍ່? ທີ່ວ່າລູກຄ້າເຮົາມີຈຳນວນລົດລົງບໍ່ຈັ່ງຊີ້ນະ? ສ່ວນຫຼາຍເວລາຂຶ້ນແບບນີ້ເນາະ ລູກຄ້າກະເອົາມາຂາຍ. ເອົາມາຂາຍບໍ່? ເອົາມາຂາຍໄວ້ກ່ອນ. ໂຕນັ້ນນະ ທາງຮ້ານເຮົາກະ ຮັບຕະຫຼອດເລີຍ. ແມ່ນ ຮັບບໍ່ອັ້ນ. ສົມມຸດວ່າເປັນລູກຄ້າທີ່ຊື້ຄຳຈາກບ່ອນອື່ນ ແຕ່ວ່າຢາກເອົາມາຂາຍກັບເຮົາຊີ້ເດ ກະສາມາດຂາຍໄດ້ບໍ່? ສາມາດຂາຍໄດ້ ແຕ່ວ່າເຮົາຕ້ອງກວດຕາມເປີເຊັນນ້ຳຄຳຂອງຮ້ານນັ້ນໆ. ແມ່ນ. ວ່າແມ່ນ 99.99 ແທ້ບໍ່? ແມ່ນ ແລ້ວກະຮັບຊື້ຕາມລາຄາເປີເຊັນຄຳເລີຍ ຂອງແຕ່ລະໄລຍະຫັ້ນ. ແມ່ນລະ. ແລ້ວຄືນ້ອງເຮັດທຸລະກິດກ່ຽວກັບຄຳຊີ້ນະ ນ້ອງວ່າເບິ່ງໃນຕໍ່ໜ້າຊີ້ນະ ໃນລາຄາຂອງຄຳນີ້ຈະມີການເໜັງຕີງຂຶ້ນບໍ່ ຫຼືວ່າຈະມີການຫຼຸດລົງແດ່? ຄິດວ່າພາຍໃນປີນີ້ອາດຈະເພີ່ມຂຶ້ນຢູ່. ຄືມື້ເຮົາມາຖ່າຍທຳນີ້ ຄຳກະ 30 ກວ່າລ້ານເລີຍເນາະ ສຳລັບບາດໜຶ່ງ. ເຈົ້າ ແມ່ນລະ. ມື້ນີ້ປະມານ 35 ລ້ານກີບ. 35 ລ້ານກີບຊີ້ ສົມມຸດວ່າຄຳຮ້ານເຮົາຊີ້ ກະຖືວ່າການອອກແບບລວດລາຍແມ່ນຫຍັງກະຈະມີຄວາມຊັບຊ້ອນລະອຽດກວ່າລາຍອື່ນໆຊີ້ນະ ແລ້ວເລື່ອງລາຄາຂອງເຮົາໄດ້ມີຄວາມແຕກຕ່າງຈາກບ່ອນອື່ນບໍ່? ລາຄາຮ້ານຂອງເຮົາກະຄືບວກຄ່າລາຍໄປໃນໂຕແລ້ວ ແລ້ວກະລາຍໃດກະລາຄານັ້ນ ຈະບໍ່ມີການຊາດເພີ່ມ ແລະຍັງຟຣີອີກ ປ່ຽນລາຍຟຣີໜຶ່ງຄັ້ງຕະຫຼອດການໃຊ້ງານ. ໂອ້ ຊິເອົາໄປໃຊ້ຈັກປີ 2-3 ປີ ແລ້ວຢາກມາປ່ຽນລາຍໃໝ່ ເຮົາກະປ່ຽນໃຫ້ຟຣີເລີຍ ແບບສະບາຍໆ. ລາຍໃດກະໄດ້ອີກແມ່ນບໍ່? ແມ່ນລະ. ຫຼືວ່າຕ້ອງກຳນົດລາຍວ່າ ລາຍນີ້ລາຄາອາດຈະເຮັດຍາກແດ່ ລາຄາຈະສູງກວ່າ? ບໍ່ເປັນແບບນັ້ນເນາະ ຮ້ານເຮົາເນາະ. ຊື້ໄປລາຄາ ສົມມຸດວ່າຊື້ມື້ນີ້ 35 ລ້ານ ພາຍໜ້າໄປ 37 38 ລ້ານ ແຕ່ເຮົາກະປ່ຽນລາຍໃຫ້ຟຣີຕະຫຼອດເລີຍ ເພາະວ່າເຮົາເນັ້ນຈຳໜ່າຍເຄື່ອງປະດັບແທ້ໆ ຢາກໃຫ້ທຸກທ່ານໄດ້ສວມໃສ່ອັນງາມໆແທ້ໆ ຈາກໃຈຂອງພວກເຮົາ. ສະແດງເປັນບໍລິການຫຼັງການຂາຍທີ່ດີເລີຍເນາະ. ເຈົ້າ ແມ່ນລະ. ສົມມຸດວ່າມາປ່ຽນຄຳລາຍໜຶ່ງກະຖືວ່າ ເວລາອອກງານນີ້ ສົງໄສຈະໄປຊື້ຊຸດໃໝ່ມາລະ. ແລະຍັງບໍ່ພຽງແຕ່ເທົ່ານັ້ນເນາະ ຮ້ານເຮົາຫາກໍເປີດໂຕບໍລິການ ເອີ້ນວ່າໃຫ້ເຊົ່າ ລູກຄ້າສາມາດມາເລືອກສວມໃສ່ເຄື່ອງປະດັບຮ້ານເຮົາໄດ້ເລີຍແບບສະບາຍໆ ໃຫ້ເຊົ່າທັງເຄື່ອງປະດັບທອງຄຳ ແລ້ວກະເພັດ. ອໍ ແມ່ນ ແລະເງື່ອນໄຂເດ ສຳລັບຜູ້ທີ່ຈະມາເຊົ່າ ບາງເທື່ອຈະຈັດງານດອງບໍ່ ງານລ້ຽງຈັ່ງຊີ້ເນາະ. ເຈົ້າ ແມ່ນ. ຕ້ອງມີເງື່ອນໄຂແນວໃດສຳລັບຈະມາເຊົ່າ? ເງື່ອນໄຂກະງ່າຍໆເລີຍເນາະ ວາງເງິນມັດຈຳ ຫຼືວ່າວາງທອງຄຳສົດ ຫຼືວ່າວາງທອງຄຳຈາກຮ້ານອື່ນ ມາປ່ຽນເອົາລາຍໃໝ່ຈາກຮ້ານເຮົາ ໄປໃສ່ແລ້ວງານ ແລ້ວກະເອົາກັບຄືນມາ ເຮົາກະສົ່ງມັດຈຳໃຫ້ຄືນ. ອໍ ຄ່າເຊົ່າພຽງແຕ່ 500,000 ກີບຕໍ່ບາດເທົ່ານັ້ນ. ຕໍ່ບາດ. ຄັນເປັນຊຸດໃຫຍ່ໆແບບນີ້ກະໄລ່ຕາມບາດເນາະ ໂຕນີ້ເນາະ. ແມ່ນລະ ໄລ່ຕາມບາດ. ສຳລັບງານດອງຊີ້ກະມາເຊົ່າຄຳແບບນີ້ກະຖືວ່າດີເດ້ເນາະ. ແມ່ນລະ ງານສັງສັນທາງສັງຄົມຕ່າງໆ ມາຫາເຮົາໄດ້ເລີຍ. ແລ້ວນອກຈາກບໍລິການເຊົ່າ ບໍລິການຂາຍ ແລະ ໄລຍະຂອງການເປີດໃໝ່ນີ້ ເຮົາມີໂປຣໂມຊັນ ຫຼືວ່າມີສິ່ງດີໆມອບໃຫ້ກັບລູກຄ້າໂຕໃດແດ່? ໂປຣໂມຊັນກະ ເພາະວ່າທາງບໍລິການຂອງເຮົາບໍລິການດີ ບໍລິການໃສ່ໃຈລູກຄ້າແບບ VIP ແລ້ວເນາະ. ກະໂປຣໂມຊັນກະຄືປ່ຽນລາຍໃຫ້ຟຣີຫັ້ນແຫຼະ ຖືວ່າຄຸ້ມທີ່ສຸດແລ້ວ ເນາະ. ເພາະວ່າຖ້າໄປບ່ອນອື່ນນີ້ ປ່ຽນລາຍຄັ້ງໜຶ່ງກໍຕ້ອງໄດ້ເສຍເງິນເພີ່ມເນາະ. ແມ່ນແລ້ວ ຕ້ອງເສຍຄ່າລາຍເພີ່ມ ຄ່າລາຍກະບໍ່ແມ່ນຖືກໆເລີຍ ແຕ່ອັນນີ້ເຮົາປ່ຽນໃຫ້ຟຣີ. ທ່ານຜູ້ຊົມ ໄລຍະນີ້ເຮົາພັກຊົມໂຄສະນາກັນກ່ອນ ໄລຍະຕໍ່ໄປມາສົນທະນາກັບທ່ານ ນຸ່ນສະຫວັນ ຕໍ່ ກ່ຽວກັບການບໍລິການ ລວມເຖິງການຈຳໜ່າຍຄຳຢູ່ໃນຮ້ານເພິ່ນ. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາ ເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ກັບເຂົ້າມາໄລຍະທີສອງຂອງລາຍການ, ພວກເຮົາຍັງຢູ່ຮ່ວມສົນທະນາກັບທ່ານນາງ ນຸ່ນສະຫວັນເນາະ. ໄລຍະທຳອິດເຮົາກໍເອົາຂໍ້ມູນໄປແລ້ວຄ່າວໆ. ໄລຍະນີ້ມາເຈາະປະເດັນເພີ່ມເຕີມກ່ຽວກັບການອອກແບບລວດລາຍ, ລວມເຖິງຊ່າງຢູ່ຮ້ານເຮົາເດ. ການຕີພວກນີ້ເຮົາໃຊ້ຊ່າງຢູ່ລາວບໍ່? ຊ່າງຂອງພວກເຮົາເນາະ Next Gold Jewelry Design ຊ່າງຂອງພວກເຮົາມີປະສົບການ ແລ້ວກະມີຄວາມຊຳນານຫຼາຍກວ່າ 20 ປີເລີຍເນາະ. ແລະ ນອກຈາກນັ້ນ ຊ່າງຂອງພວກເຮົາກະໄດ້ສຶກສາອົບຮົມ ແລ້ວກະນຳເທຣນໃໝ່ໆ ໃນການເຮັດເຄື່ອງປະດັບມາຢູ່ສະເໝີເນາະ ແລ້ວກະເພື່ອຕອບສະໜອງຕາມຄວາມຕ້ອງການຂອງລູກຄ້າໃນສະໄໝນີ້ ເພື່ອໃຫ້ເຂົ້າກັບທຸກເພດທຸກໄວເລີຍ. ແມ່ນລະ. ສຳລັບປັດຈຸບັນນີ້ທີມອອກແບບຂອງພວກເຮົານີ້ມີຈັກຄົນລະ? ກະມີຫຼາຍຢູ່ ໂດຍສະເພາະແມ່ນນຸ່ນເອງເນາະ ເປັນຄົນຜ່ານແບບຫຼືບໍ່ຜ່ານ ເພາະວ່າເຮັດຕາມໃຈຂອງຕົວເອງເລີຍວ່າ ຄິດວ່າອັນນີ້ມັນງາມ ເຮົາກໍໃສ່ລົງໄປ. ແມ່ນ ໃສ່ດ້ວຍຄວາມໃສ່ໃຈແທ້ໆ. ສະແດງວ່າຈຸດເລີ່ມຕົ້ນໃນການອອກແບບນີ້ເລີ່ມຈາກນຸ່ນກ່ອນ. ແມ່ນລະ. ຄວາມມັກຮັກ ຄວາມຫຼົງໄຫຼໃນເຄື່ອງປະດັບທອງຄຳ ແລ້ວກໍອັນຍະມະນີຈາກທຳມະຊາດ. ຄືອອກແບບແຕ່ລະລາຍ ນຸ່ນໄປເອົາແຮງບັນດານໃຈ ຫຼືວ່າມາແຕ່ໃສເພື່ອຈະມາຄິດຄົ້ນລາຍໜຶ່ງໆ ຄິດວ່າອອກມາໜ້າຈະຍາກເດ້ ການຄິດຄົ້ນ. ກໍຈະໄປຫາເອົາໃນເນັດແດ່ ໃນຫົວແດ່ ແຕ້ມອອກມາ ກໍມາບອກຊ່າງວ່າ ເອີ ປະມານນີ້ ປະມານນີ້. ຫຼັງຈາກນັ້ນເຮົາກໍມາຂຶ້ນແບບໃນຄອມພິວເຕີ ແບບ 3D ປຣິ້ນອອກມາກ່ອນເນາະ ເຮັດເປັນໂຮງອອກມາ ແລ້ວກໍຈຶ່ງອັນວ່າມັນຜ່ານບໍ່ຫຍັງ ກວ່າຊິໄດ້ລາຍໜຶ່ງບໍ່ທຳມະດາ. ເຈົ້າຂອງຮ້ານກໍງາມແດ່ ໄວລຸ້ນແດ່ ທີ່ການອອກແບບລາຍນີ້ກໍຮ່ວມສະໄໝເນາະ ທັນສະໄໝ. ແມ່ນລະ. ມີຫຼາກຫຼາຍລາຍໃຫ້ເພີ່ມຂຶ້ນ. ແມ່ນ. ຊີ້ ແລ້ວການຕີຄຳພວກນີ້ ເຮົາຕີຢູ່ລາວ ຊ່າງເຮົາເປັນຄົນລາວບໍ່? ເຮົາມີໂຮງງານການຕີເອງເລີຍບໍ່? ເຈົ້າ ແມ່ນລະ ມີໂຮງງານສຳລັບເພັດເນາະ ເຮົາມີໂຮງງານ ແຕ່ວ່າສຳລັບຄຳກະໃຫ້ຊ່າງຂອງເພັດຫັ້ນແຫຼະຕີໄປພ້ອມໆກັນ. ແມ່ນ ກະເປັນຊ່າງ ບໍ່ແມ່ນຊ່າງຄົນລາວເນາະ. ໂອ້ ບໍ່ແມ່ນຊ່າງຄົນລາວ. ແມ່ນລະ. ແຕ່ວ່າຄວາມຊຳນິຊຳນານ ຫຼື ເລື່ອງການອອກແບບຂອງຊ່າງນີ້ ກະຄິດວ່າໜ້າຈະຫຼາຍປີແລ້ວເນາະ. ແມ່ນລະ 20 ກວ່າປີແລ້ວ. ແລ້ວຊັ້ນປັດຈຸບັນນີ້ ຄົນທີ່ໃຫ້ເຮົາອອກແບບເປັນພວກລາຍຄຳໃຫ້ນີ້ ລູກຄ້າກໍຫຼາຍບໍ່? ຫຼາຍຢູ່ເຈົ້າ ເພາະວ່າເຮົາກໍອອກແບບໃຫ້ ແລ້ວກໍສົ່ງໃຫ້ເຂົາເຈົ້າເບິ່ງກ່ອນວ່າແບບນີ້ໄດ້ບໍ່ ປະມານນີ້. ສຳລັບວັດຖຸດິບເປັນພວກຄຳ ຫຼືວ່າເພັດຈັ່ງຊີ້ເດ ເຮົານຳເຂົ້າ ຫຼືວ່າຄຳນີ້ເປັນຄຳພາຍໃນບໍ່? ທອງຄຳທີ່ນຳມາຂຶ້ນເປັນຮູບປະພັນ ຫຼືວ່າເຄື່ອງປະດັບເນາະ ກໍຈະເປັນທອງຄຳສົດໆ 99.99% ເລີຍເນາະ. ສ່ວນເພັດກໍຈະເປັນເພັດແທ້ທຳມະຊາດ. ເຈົ້າ ແມ່ນ. ເພັດນີ້ເຮົາຈະນຳເຂົ້າແມ່ນບໍ່? ແມ່ນລະ ນຳເຂົ້າ. ແຕ່ມາຂຶ້ນໂຄງ ຫຼື ທຸກຢ່າງນີ້ຈະເຮັດຢູ່ໂຮງງານເຮົາ? ແມ່ນລະ ຢູ່ລາວ. ແລ້ວໃນທັດສະນະຂອງທ່ານເນາະ ຄືເຮັດວຽກກ່ຽວກັບສິນຄ້າ ບໍ່ວ່າຈະເປັນທຸລະກິດເກົ່າເຮົາທີ່ເປັນນຳເຂົ້າພວກແບຣນຊີ້ເນາະ ກັບມາເຖິງການບໍລິການຂາຍເຄື່ອງມີຄ່າຈັ່ງຊີ້ ຄືຄຳຊີ້ນະ. ເຈົ້າ. ໝາກຫົວໃຈຂອງການເຮັດທຸລະກິດດ້ານນີ້ຫັ້ນນະ ສຳລັບຄວາມຈິງໃຈໃຫ້ກັບລູກຄ້າ ຫຼືວ່າເຮົາເຮັດມາເພື່ອໃຫ້ປະສົບຜົນສຳເລັດນີ້ ນ້ອງມີແນວຄິດ ຫຼືວ່າມີວິທີການບໍລິຫານແນວໃດ? ເຈົ້າ, ສຳລັບໝາກຫົວໃຈຂອງທຸລະກິດຂອງພວກເຮົາເນາະ ບໍ່ເປັນພຽງແຕ່ຄຳ ຫຼື ອັນຍະມະນີ ແຕ່ມັນເປັນການຊັບພອດ ແລະ ຢູ່ຄຽງຂ້າງລູກຄ້າເນາະ ທຸກໆຄວາມຮູ້ສຶກເລີຍ. ສະນັ້ນແລ້ວ ໝາກຫົວໃຈຂອງພວກເຮົາກໍແມ່ນຄວາມເຊື່ອໝັ້ນ ແລະ ໄວ້ວາງໃຈຂອງລູກຄ້ານັ້ນເອງ. ເຈົ້າ. ແລະ ພະຍາຍາມຢາກຈະເປັນທີ່ໜຶ່ງໃນດວງໃຈຂອງລູກຄ້າທຸກທ່ານ. ຖ້າເຮົາຈິງໃຈກັບລູກຄ້າຊີ້ເນາະ ເຂົາເຈົ້າກໍເຊື່ອໝັ້ນກັບເຮົາແລ້ວເນາະ. ແມ່ນ. ເຂົາຈະມາເປັນລູກຄ້າປະຈຳແຫຼະ. ຊັ້ນປັດຈຸບັນເຮົາເປີດມາກໍຖືວ່າ 2 ເດືອນກວ່າໆເນາະ ຜົນຕອບຮັບສຳລັບລູກຄ້ານີ້ ມາໃຊ້ບໍລິການກັບເຮົານີ້ຫຼາຍໜ້ອຍປານໃດລະ? ກະສ່ວນຫຼາຍກະເປັນລູກຄ້າພາຍໃນທີ່ຮູ້ຈັກໝູ່ຄູ່ຮັກແພງນຳເຮົາເນາະ. ທຸກທ່ານກໍຈະເປັນ VIP ທຸກຄົນ ແມ່ນ. ກະຖ້າເປັນລູກຄ້າພາຍນອກເນາະ ທີ່ຍັງບໍ່ຮູ້ຈັກເຮົາ ກະຍັງບໍ່ຄ່ອຍມີປານໃດ. ສ່ວນຫຼາຍກະຊິ ລູກຄ້າກະຊິຕາມມາຈາກ Next Brand Name Laos ຫັ້ນ. ອໍ ຈະເປັນລູກຄ້າປະຈຳເຮົາ. ແມ່ນ. ເພາະເຮົາຫາກໍເປີດມາ 2 ເດືອນເນາະ ຕອນນີ້ເນາະ. ແມ່ນລະ ແລ້ວເຮົາກໍບໍ່ໄດ້ເປີດນຳຫ້າງໃຫຍ່ແດ່ເນາະ. ແມ່ນ ຕອນນີ້ເຮົາມາເປີດຢູ່ໃນແບບເປັນໂຊນຂາຍສະເພາະເຮົາ ສ່ວນໂຕ ແມ່ນລະ ເປັນ private ແດ່. ແມ່ນ. ແລ້ວອັນທີ່ມາຊື້ສິນຄ້າກັບເຮົານີ້ ສ່ວນຫຼາຍນີ້ເປັນສາຍຄໍເນາະ. ແມ່ນລະ. ຢາກຂໍຖາມໜ້ອຍໜຶ່ງ ສ່ວນຫຼາຍເປັນລາຍປະເພດໃດທີ່ເຂົາເຈົ້າມາຊື້? ສ່ວນຫຼາຍກະລາຍຄົບເຊັດເລີຍເນາະ ລາຍດູໄບ ລາຍອິນເດຍ ລາຍລາວ ແມ່ນ ແລ້ວແຕ່ຄວາມມັກຂອງລູກຄ້າເລີຍ. ແຕ່ສາມລາຍນີ້ແມ່ນໄດ້ຂາຍດີ. ສ່ວນຫຼາຍຖ້າເຫັນເປັນອອກງານ ຖ້າເປັນໄວລຸ້ນແດ່ ກໍສ່ວນຫຼາຍກໍຈະເປັນລາຍປະເພດທີ່ນ້ອງໃສ່ເປັນຊຸດເນາະ ທີ່ອອກໄປຊີ້ເນາະ. ແມ່ນ. ສ່ວນຫຼາຍມານີ້ເຂົາຈະຊື້ເປັນຊຸດເລີຍ ຂາຍແຍກນຳຂອງເຮົາ? ຂາຍທັງເປັນຊຸດແລ້ວກໍຂາຍແຍກ. ແລ້ວແຕ່ຄວາມພ້ອມຂອງລູກຄ້າເນາະ ໂຕນີ້ເນາະ. ຊັ້ນປັດຈຸບັນນອກຈາກທີ່ລູກຄ້າເຂົ້າມາຊື້ຢູ່ຮ້ານເຮົາຢູ່ນີ້ ໃນກໍລະນີທີ່ລູກຄ້າຢູ່ຕ່າງແຂວງ ແຕ່ສົນໃຈຢາກໄດ້ສິນຄ້າຢູ່ຮ້ານເຮົາໄປຊີ້ ເຮົາມີບໍລິການຈັດສົ່ງບໍ່? ເຈົ້າ ມີແທ້ແນ່ນອນ. ຄືຢູ່ໃນພາຍໃນນະຄອນຫຼວງ ເຮົາກໍມີບໍລິການສົ່ງໃຫ້ເຖິງທີ່ເລີຍ. ຖ້າຢູ່ຕ່າງແຂວງ ເຮົາກໍສາມາດສົ່ງໃຫ້ໄດ້ເຈົ້າ. ກໍຖືວ່າໃຫ້ຄວາມສະດວກກັບລູກຄ້າເນາະ. ແມ່ນລະ ບໍລິການເຕັມທີ່. ຂໍແຄ່ອໍເດີມາ. ແມ່ນແລ້ວ ຂໍແຄ່ກິ້ງໆມາ. ເທົ່າໃດກໍໄດ້ແມ່ນບໍ່? ແມ່ນ. ຄຳນີ້ 2 ສະລຶງເຮົາກໍໄປສົ່ງໄດ້ແມ່ນບໍ່? ແມ່ນລະ. ເພັດຄືກັນ? ເພັດຄືກັນເຈົ້າ. ຄືເພັດນີ້ ອ້າຍກໍສົນໃຈຢູ່ ຖ້າເຂົາເຈົ້າຊື້ແບບຮ້ານອື່ນ ຫຼືຢູ່ຕ່າງປະເທດ ແຕ່ເຂົາເຈົ້າບໍ່ໝັ້ນໃຈ ຊັ້ນເປັນ ຢາກມາກວດວ່າເປັນເພັດແທ້ກັບເຮົານີ້ ເຮົາມີບໍລິການໂຕນີ້ບໍ່? ໂຕນີ້ເຮົາບໍ່ໄດ້ຮັບກວດຈາກທີ່ອື່ນເລີຍ ເພາະວ່າມັນຊິເປັນປະເດັນເນາະ. ແມ່ນ. ກໍມີແຕ່ຖ້າຢາກໄດ້ເພັດແທ້ ໝັ້ນໃຈ ນ້ຳງາມ ກໍ ແມ່ນ ເອົາຢູ່ຮ້ານເຮົານີ້. ແມ່ນລະ. ປັດຈຸບັນນີ້ການລົງທຶນເນາະ ດ້ວຍການຊື້ຄຳ ຄືນ້ອງກໍເວົ້າໄປສ່ວນໜຶ່ງລະ ຢາກໃຫ້ນ້ອງໃຫ້ຂໍ້ມູນເພີ່ມເຕີມກ່ຽວກັບວ່າ ການເກັບເງິນ ແລ້ວກະການເອົາເງິນໄປເຮັດທຸລະກິດ ຫຼືວ່າເຮົາການຢາກລົງທຶນດ້ວຍການເກັບຄຳໄວ້ເພື່ອອະນາຄົດຈັ່ງຊີ້ນະ ມັນມີຂໍ້ດີແນວໃດແດ່? ສຳລັບຂ້າພະເຈົ້າເນາະ ການຊື້ຄຳບໍ່ເປັນພຽງແຕ່ການເຄື່ອງປະດັບພາຍນອກເນາະ ແຕ່ມັນຍັງເປັນການລົງທຶນໃນໄລຍະຍາວອີກດ້ວຍ. ຄຳໄດ້ຖືກເປັນທີ່ໄວ້ວາງໃຈຂອງນັກລົງທຶນທົ່ວໂລກເລີຍເນາະ ນັບຕັ້ງແຕ່ສະໄໝກ່ອນຈົນເຖິງປັດຈຸບັນເນາະ ຍ້ອນວ່າຄຳມັນມີມູນຄ່າຢູ່ໃນໂຕ. ຊ່ອງທາງທີ່ລົງທຶນຢູ່ໃນປະເທດລາວເຮົາກະຍັງບໍ່ຫຼາຍ. ການເກັບເງິນໄວ້ ຫຼື ຝາກທະນາຄານ ກໍເປັນການລົງທຶນທີ່ດີ ແລະ ງ່າຍ. ເຊິ່ງໃນປັດຈຸບັນເນາະ ດອກເບ້ຍກໍຍັງຢູ່ໃນລະດັບສູງກວ່າ ຫຼາຍກວ່າ 10% ໃນບັນດາທະນາຄານ ແລະ ສະຖາບັນການເງິນຕ່າງໆເນາະ. ແຕ່ວ່າເຮົາກໍຕ້ອງບໍ່ລືມເນາະ ມູນຄ່າຂອງເງິນນັ້ນກໍຈະຫຼຸດລົງໄປຕາມການເວລາ ຫຼືວ່າເງິນເຟີ້ນັ້ນເອງ. ຖ້າໃຫ້ເວົ້າງ່າຍໆເນາະ ອີງຕາມສະຖິຕິລ່າສຸດ ກໍຍັງຫຼາຍກວ່າ 10% ຢູ່ເນາະ. ສະແດງວ່າດອກເບ້ຍທີ່ໄດ້ມາອາດຈະຕ່ຳກວ່າມູນຄ່າຂອງເງິນທີ່ເສຍໄປຊ້ຳ. ແມ່ນ. ກະຊິແບບຖ້າລົງທຶນດ້ວຍການຊື້ຄຳເກັບໄວ້ນີ້ ອອມຄຳໄວ້ນີ້ກໍອາດຈະປອດໄພກວ່າ ເມື່ອທຽບກັບ ຄິດວ່າປອດໄພກ່ອນໃນສະພາບເສດຖະກິດແບບນີ້. ແມ່ນ. ແລ້ວອັນຢູ່ໃນສະພາບເສດຖະກິດທີ່ມີຄວາມຫຍຸ້ງຍາກເນາະ ແມ່ນ ໃນລະດັບປັດຈຸບັນນີ້ນະ ນ້ອງຄິດວ່າສິ່ງທ້າທາຍສຳລັບການເຮັດທຸລະກິດຂອງນ້ອງນະຄືຫຍັງ? ສິ່ງທ້າທາຍຂອງເຮົາເນາະ ກະຄືຊິແມ່ນເວລາ ເພາະວ່າພວກເຮົາຕ້ອງແຂ່ງກັບເວລາ. ແມ່ນ. ແລ້ວກະພວກລາຄາພວກນີ້ເຮົາກໍຕ້ອງໄດ້ມີການປັບຕົວແມ່ນບໍ່? ແມ່ນລະ. ປັບຕົວໄປຕາມກົນໄກຕະຫຼາດໂລກເລີຍ. ແມ່ນ ເຮົາກະ ແຕ່ກໍບໍ່ເປັນຫຍັງເນາະ ເພາະວ່າເຮົາເຮັດດ້ວຍຄວາມມັກຮັກອີ່ຫຼີ. ແລ້ວຄິດວ່າແຜນຕໍ່ໜ້າຂອງຮ້ານເຮົານີ້ ເຮົາຊິເຮັດອີ່ຫຍັງເພີ່ມເຕີມອີກບໍ່? ຂະຫຍັບຂະຫຍາຍສາຂາບໍ່ ຫຼືວ່າຈະພັດທະນາຮ້ານໃຫ້ມັນໄປຢູ່ໃນລັກສະນະຮູບແບບແບບໃດເພີ່ມເຕີມ? ໃນພາຍໜ້າອາດຈະຂະຫຍາຍສາຂາແນ່ນອນເນາະ. ແມ່ນ ແຕ່ວ່າຕອນນີ້ເຮົາຂໍໂຟກັສຢູ່ທີ່ຫາກັບ Grand Opening ສາກ່ອນ. ແລ້ວກໍມີແຜນຂະຫຍັບຂະຫຍາຍໄປຫາຕ່າງແຂວງແດ່ເນາະ. ແມ່ນລະ. ແຕ່ຖ້າປັດຈຸບັນຄັນຢາກໄດ້ກໍສາມາດອໍເດີສັ່ງໄດ້. ແມ່ນ. ຖາມນ້ອງນຸ້ຍເພີ່ມເຕີມເນາະ ເພາະວ່າກໍຍັງເປັນໄວໜຸ່ມຢູ່ ແລ້ວກໍເປັນຜູ້ຍິງຊີ້ນະ ຄືນ້ອງໃນວຽກຂອງການເຮັດທຸລະກິດຊີ້ນະ ນ້ອງມີວິທີການດຳເນີນແບບໃດ ເພື່ອໃຫ້ມັນປະສົບຜົນສຳເລັດ? ເຈົ້າ ສຳລັບນ້ອງເນາະ ກະຕ້ອງມີຄວາມຍຶດໝັ້ນໃນຄວາມຊື່ສັດເນາະ ຕົງຕໍ່ເວລາ ໃຜໆກໍຢາກເຮັດວຽກນຳ ນ້ອງຄິດແບບນີ້ສະເໝີ ແມ່ນ ໃນການຜ່າຟັນທຸລະກິດ ຫຼືວ່າຄວາມຫຍຸ້ງຍາກຫຍັງຕ່າງໆ ກໍຕ້ອງມີຄວາມອົດທົນຫັ້ນລະ. ເພາະເຮັດທຸລະກິດຄິດວ່າໜ້າຈະພົບບັນຫາຫຼາຍໆດ້ານເດ້ເນາະ. ເຈົ້າ ແມ່ນລະ ທັງມີຄວາມກົດດັນຈາກຄອບຄົວເລີຍ ກົດດັນຈາກໝູ່ເພື່ອນ ແລ້ວກະສັງຄົມ ທຸກຄົນເລີຍທີ່ເບິ່ງພາບລັກຂອງເຮົາ ແມ່ນລະ. ຄືວ່າໄດ້ຍິນວ່ານ້ອງກໍຢູ່ໃນສະມາຄົມນັກທຸລະກິດແມ່ຍິງແມ່ນບໍ່? ເຈົ້າ ແມ່ນລະ ນັກທຸລະກິດແມ່ຍິງລາວ. ຕອນນັ້ນເຂົ້າມາຢູ່ໃນສະມາຄົມດົນປານໃດລະ? ກະເຂົ້າມາປະມານ 2 ປີແລ້ວເຈົ້າ. ແມ່ນ. ເພິ່ນຄັດເລືອກແນວໃດຈະເອົາແບບນັກທຸລະກິດເຂົ້າໄປຢູ່ໃນສະມາຄົມຈັ່ງຊີ້? ກ່ອນອື່ນໝົດກໍແມ່ເນາະ ເພິ່ນກໍຢູ່ໃນສະມາຄົມນັກທຸລະກິດຍິງຫັ້ນ ແຕ່ວ່າເພິ່ນກໍຊິເປັນຮອງປະທານຢູ່ຕ່າງແຂວງພຸ້ນ ແມ່ນ ເພິ່ນກໍດຶງເອົາລູກເຂົ້າມານຳ ກໍບອກສອນໃນການເລື່ອງເຮັດທຸລະກິດ ເຮັດດຳເນີນຊີວິດຂອງເຮົາໃຫ້ມັນໄປໃນທາງທີ່ດີ. ຄືອັນນ້ອງກໍເຮັດອັນກ່ຽວກັບຮ້ານຄຳນີ້ກໍຫາກໍມາ 2 ເດືອນກວ່າເນາະ. ເຈົ້າ ແມ່ນລະ. ຄິດວ່າກວ່າຈະເຮັດໃຫ້ມັນເປັນທີ່ຮູ້ຂອງລູກຄ້າຈັ່ງຊີ້ນະ ຄິດວ່າໃນໄລຍະເລີ່ມຕົ້ນນີ້ ເຮົາຕ້ອງໄດ້ ສິ່ງທ້າທາຍທີ່ເຮົາຈະຕ້ອງໃຫ້ລູກຄ້າຮູ້ກ່ຽວກັບສິນຄ້າເຮົານີ້ ມີຄວາມຫຍຸ້ງຍາກແນວໃດແດ່? ສຳລັບນ້ອງເອງ ຄິດວ່າເປັນບໍ່ຫຍຸ້ງຍາກຫຼາຍປານໃດເນາະ ເພາະວ່າເຮົາກໍມີພື້ນຖານຂາຍເຄື່ອງອອນລາຍມາກ່ອນເນາະ ແຕ່ແນ່ນອນຢູ່ແລ້ວ ການທີ່ມາເປີດຮ້ານຄຳ ຫຼືວ່າເຄື່ອງປະດັບແບບນີ້ ກ່ອນອື່ນໝົດກໍຕ້ອງສ້າງຄວາມໝັ້ນໃຈໃຫ້ລູກຄ້າກ່ອນເນາະ ຖ້າເຮົາບໍ່ຊື່ສັດ ບໍ່ອີ່ຫຍັງ ເຮົາຈະຢູ່ຕໍ່ບໍ່ໄດ້ ເຊິ່ງກ່ອນໜ້ານີ້ນ້ອງເອງກໍມີປະສົບການກ່ຽວກັບ luxury good ເນາະ ພວກແບຣນເນມ ພວກເຄື່ອງປະດັບອີ່ຫຍັງທຸກຢ່າງທີ່ກ່ຽວກັບຂອງໃຊ້ໃນຊີວິດຂອງເຮົາຫັ້ນນະ ເຄື່ອງແຕ່ງກາຍວ່າຊີ້ຊະ ແມ່ນມີປະສົບການຈາກບ່ອນນັ້ນມາແລ້ວ ກໍເລີຍມາເຮັດເປັນແບຣນເຄື່ອງປະດັບຂອງຕົວເອງເນາະ ຕາມຄວາມມັກຮັກເລີຍ. ເລີ່ມຈາກຄວາມມັກແດ່ ແລ້ວກໍບວກກັບຄວາມພະຍາຍາມ ຄວາມຕັ້ງໃຈຂອງນ້ອງເນາະ. ແມ່ນລະ. ເພາະກໍເຫັນ ຄືອ້າຍກໍເຫັນຕິດຕາມເພຈຢູ່ ກະທີມງານເຮົາກໍມີການເຮັດຄອນເທັນມາຫຍັງ ແນະນຳສິນຄ້າເຮົາລົງຢູ່ເປັນໄລຍະໄລຍະ. ເຈົ້າ ແມ່ນລະ. ຈະມີຢູ່ສອງສາມຄົນທີ່ນະ ອ້າຍກໍຕິດຕາມຢູ່ ເພິ່ນກໍເຮັດເປັນຄອນເທັນມ່ວນໆ ເພື່ອແນະນຳສິນຄ້າຊີ້. ແມ່ນລະ ອັນນັ້ນນ້ອງເອງກຳລັງປັ້ນເພິ່ນໃຫ້ເປັນດາວຕິກຕັອກ. ແລ້ວບັດນີ້ຢາກໃຫ້ນ້ອງຝາກບັດນີ້ ສຳລັບຄວາມໝັ້ນໃຈສຳລັບລູກຄ້າເນາະ ບໍ່ວ່າຈະເປັນລູກຄ້າເກົ່າ ແລະ ລູກຄ້າໃໝ່ທີ່ຈະຕັດສິນໃຈເຂົ້າມາຊື້ຄຳຈັ່ງຊີ້ນະ ເຈົ້າ ຢູ່ຮ້ານນ້ອງ ຢາກໃຫ້ນ້ອງຝາກເຖິງຄວາມໝັ້ນໃຈກ່ຽວກັບເລື່ອງຄຳເຮົາແດ່ ເລື່ອງລວດລາຍ ເລື່ອງການບໍລິການໃຫ້ເຂົາເຈົ້າ. ເຈົ້າ ຂໍຝາກເລີຍເນາະ ທາງຮ້ານຂອງພວກເຮົາເປັນເຄື່ອງປະດັບທອງຄຳແທ້ 99.99% ເນາະ ພວກເຮົາມີການກວດເປີເຊັນນ້ຳຄຳໃຫ້ລູກຄ້າໄດ້ເຫັນແບບຕໍ່ໜ້າເລີຍເນາະ ກ່ອນສົ່ງມອບສິນຄ້ານັ້ນໄປເນາະ ເຄື່ອງກວດຈັກນັ້ນກໍໄດ້ມາດຕະຖານສາກົນ. ສຳລັບທຸກໆສິນຄ້ານັ້ນເນາະ ເຮົາກໍມີໃບເຊີຕິຟິເຄດໃຫ້ຈາກທາງຮ້ານຂອງພວກເຮົາ ແລະ ລູກຄ້າທີ່ເຂົ້າມາຫາພວກເຮົາກໍໝັ້ນໃຈໄດ້ເລີຍວ່າເປັນທອງຄຳ 24K ຫຼື 99.99% ເພັດແທ້ທຳມະຊາດ ມາດຕະຖານ GIA ເນາະ ກໍຄືສະຖາບັນສາກົນທີ່ຮອງຮັບເອົາ ແລ້ວກໍໂຕເຮືອນທອງຄຳຂາວ 18K ແນ່ນອນເຈົ້າ. ຂອບໃຈ. ເພາະທຸກຢ່າງເຮົາຄັດສັນເອົາສິ່ງທີ່ດີໃຫ້ກັບລູກຄ້າເຮົາຢູ່ແລ້ວເນາະ ໂຕນີ້ເນາະ. ອີກເທື່ອໜຶ່ງ ສຳລັບຊ່ອງທາງການຕິດຕໍ່ ຫຼືວ່າທີ່ຕັ້ງຂອງຮ້ານເຮົາ ສຳລັບລູກຄ້າທີ່ສົນໃຈຈະມີການພົວພັນ ຫຼືເຂົ້າມາຊື້ໄດ້ຢູ່ໃສແດ່? ເຈົ້າ, ສະຖານທີ່ຕັ້ງຢູ່ທີ່ໂພນປ່າເປົ້າ ສີສັດຕະນາກ ນະຄອນຫຼວງວຽງຈັນເນາະ, ເບີໂທລະສັບ 98333856, ຊ່ອງທາງອອນລາຍເຮົາມີທັງເຟສບຸກ ຕິກຕັອກ ອິນສະຕາແກຣມ ເວັບໄຊ Next Go Jewelry. ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມຈະໂທເຂົ້າມາສອບຖາມ ຫຼືວ່າຈະເຂົ້າມາເບິ່ງສິນຄ້າຕົວຈິງໄດ້ເນາະ ໂຕນີ້ເນາະ. ມື້ນີ້ຂອບໃຈນ້ອງນຸ້ຍສະຫວັນຫຼາຍ ສຳລັບຂໍ້ມູນກ່ຽວກັບການບໍລິການ ລວມເຖິງການຈຳໜ່າຍ ແລ້ວກໍອີກປະເດັນໜຶ່ງກໍຄືການສະສົມຄຳເພື່ອເປັນທຶນໃນຕໍ່ໜ້າ. ແມ່ນ. ເຈົ້າ, ມື້ນີ້ຂອບໃຈຫຼາຍໆ. ຂອບໃຈ. ເອົາລະ ທ່ານຜູ້ຊົມ, ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າທີມງານພ້ອມດ້ວຍແຂກຮັບເຊີນລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ສະບາຍດີ.